ຄືມາເປີດໃຈໃນຮອບນີ້ຈັ່ງໃດ ຊິພ້ອມສະຫຼະໂສດບໍ່? ສະຫຼະໂສດແຫຼະ. ເວົ້າເລື່ອງຄວາມສະຫຼະໂສດໃນໄວ 22 ປີ ຖ້າວ່າລົມແລ້ວ ຕ່າງຄົນຕ່າງມັກກັນ ແລ້ວເພິ່ນຊິມາໝັ້ນມາຂໍໃນໄວ 22 ປີນີ້ ພ້ອມບໍ່? ພ້ອມ. ແຕ່ບາງຄົນເນາະ ຢາກຖາມເບິ່ງວ່າ ບໍ່ຮູ້ວ່າຊິໄດ້ຄຳຕອບຫຼືບໍ່ໄດ້ເນາະ ການທີ່ວ່າພ້ອມສະຫຼະໂສດ ການທີ່ວ່າແບບມາໝັ້ນມາໝາຍມາຂໍນະ ສ່ວນຫຼາຍເຂົາຢາກຮູ້ແຕ່ເລື່ອງຄ່າສິນສອດເດີຫຼັກໆ. ກໍຕ້ອງແບບວ່າໃຫ້ຜູ້ໃຫຍ່ເຂົາລົມກັນອັນນັ້ນນະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ທີ່ຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າ. ມື້ນີ້ທຸກຄົນເນາະ ທາງບ່າວສີລັດກໍໄດ້ມາຖ່າຍຄລິບຖ່າຍທຳ ຫຼືວ່າເປີດໃຈຜູ້ສາວໂສດນັ້ນເອງທຸກຄົນເນາະ. ເຊິ່ງສາວໂສດຜູ້ນີ້ກໍເປັນຜູ້ຈົບຜູ້ງາມເນາະ ເປັນຄົນຜິວຂາວ ແລ້ວກໍຫຸ່ນນ້ອຍທຸກຄົນເນາະ ໜ້າຕາດີ. ແຕ່ຂໍ້ດີທີ່ສຸດກໍຄືເພິ່ນນີ້ຍັງບໍ່ທັນເຄີຍສ້າງຄອບຄົວ ຍັງບໍ່ທັນເຄີຍມີສາມີເນາະ. ເພິ່ນມາເປີດໃຈນີ້ກະພ້ອມທີ່ຈະສະຫຼະໂສດເລີຍແຫຼະທຸກຄົນເອີຍ. ກໍຄືໃນການສະຫຼະໂສດຂອງເພິ່ນນີ້ກະເພິ່ນຊິຂໍແບບເບິ່ງນິໄສໃຈຄໍກັນ ແຕ່ວ່າບໍ່ດົນທຸກຄົນເນາະ. ຖ້າວ່າໝັ້ນໃຈແລ້ວເພິ່ນຍິນດີໃຫ້ມາໝັ້ນມາຂໍໄດ້ເລີຍເນາະ. ແຕ່ວ່າຊິເວົ້າເລື່ອງໃນສະເປັກລວມໆຂອງເພິ່ນນີ້ຈະເປັນແນວໃດເນາະທຸກຄົນເນາະ ກໍຄືຕ້ອງເຂົ້າໄປໂອ້ລົມ ແລ້ວກະສຳພາດເພິ່ນອີກທຸກຄົນເນາະ. ກໍມີແຕ່ວ່າໃຫ້ໜຸ່ມໆເນາະ ໜຸ່ມໂສດເຮົາແຫຼະທີ່ຢາກສ້າງຢາກສາ ຫຼືວ່າຢາກໄດ້ພັນລະຍາເປັນຄົນລາວເນາະ ກະເບິ່ງຄລິບນີ້ກ່ອນ ຖ້າເກີດວ່າຖືກອົກຖືກໃຈກະສາມາດເຂົ້າມາໂອ້ລົມໄດ້ທຸກຄົນເນາະ. ວ່າຈັ່ງໃດກະໄປໂອ້ລົມສຶກສາກັບສາວໂສດຄົນນີ້ຂອງເຮົາເລີຍທຸກຄົນເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ. ສະບາຍດີ. ຄືວ່າມື້ນີ້ກະພາມາຜູ້ສາວແລ້ວທຸກຄົນເນາະ. ໂດຍ ກໍຄືທາງສາວມີນາເນາະ. ໂດຍ. ກໍຄືເພິ່ນກໍຫ່າງຫາຍຈາກການຖ່າຍຄລິບ ຫຼືວ່າຖ່າຍແບບອອກຢູທູບນີ້ດົນຫຼາຍເຕີບເນາະ ວ່າຊັ້ນເນາະ. ແມ່ນ. ຈຳໄດ້ຢູ່ບໍ່ ລ່າສຸດມາຖ່າຍນີ້ຕັ້ງແຕ່ເດືອນໃດນະ? ຕັ້ງແຕ່ດົນໆແລ້ວ ປະມານຊິຮອດປີແລ້ວບໍ່ຈັກ ບໍ່ໄດ້ຖ່າຍນະ. ຮອດບໍ່? ຄັນບໍ່ຮອດກໍຊິວ່າເກືອບເນາະ ກະດົນແລ້ວເນາະ. ແມ່ນ. ຕັ້ງແຕ່ຖ່າຍພຸ້ນ ທັງອັນກໍໄຜ່ພຸ້ນແຫຼະເນາະ. ແມ່ນ. ຄືວ່າຕະຫຼາດມາຖ່າຍເປີດໃຈເພິ່ນ ຈະເປັນຈັ່ງໃດມາຈັ່ງໃດຊັ້ນ ມື້ນີ້ຄືໄດ້ອອກມາອີກມື້ນີ້? ຈັກເຮົາຊິເລີ່ມແນວໃດເດ້ ເຮົາບໍ່ຮູ້ແນວຊິເວົ້າ. ບໍ່ຮູ້ຊິເລີ່ມແນວໃດ ກໍຄືເກົ່າຫັ້ນແຫຼະ ຄົນທີ່ລົມຢູ່ຫັ້ນນະ ລົມໄປລົມມາແລ້ວກະ ເພິ່ນກໍເປັນຄືເພິ່ນເຄີຍເປັນຊຸດນັ້ນແຫຼະ. ປັດຈຸບັນນີ້ແຫຼະມາງຽບຫາຍໄປຊີ້ແມ່ນບໍ່? ແມ່ນ ຄືແບບຢາກໄປແລ້ວກໍໄປ ຢາກມາແລ້ວກໍມາຫັ້ນນະ ເຮົາກໍບໍ່ຮູ້ ເຮົາກໍບໍ່ຮູ້ວ່າ ເອີ ຊິໃຫ້ໂອກາດລາວນີ້ຈັກເທື່ອ ຫຼາຍໆເທື່ອແລ້ວ ລາວເປັນແນວນີ້ ບໍ່ແມ່ນລາວເປັນແຫຼະ ເປັນປຶບແລ້ວເຮົາອອກມາເປີດໃຈປັບໂລດໃດ໋. ລາວບອກວ່າ ລາວບອກກັບເຮົາວ່າ ເອີ ອ້າຍບໍ່ເຮັດແລ້ວ ອ້າຍບໍ່ເຮັດແລ້ວ ລາວກໍເປັນຄືເກົ່າ ລາວກໍເຮັດຄືເກົ່າ. ເຮົາກໍເລີຍວ່າ ເອີ ເທື່ອນີ້ເທື່ອສຸດທ້າຍ ເຮົາບອກລາວຕັ້ງແຕ່ຊຸດນັ້ນແລ້ວວ່າ ເທື່ອສຸດທ້າຍເດີ ຢ່າເຮັດອີກເດີ. ລາວຄືຊິຄິດວ່າເຮົາເວົ້າຫຼິ້ນຕິເບາະ ອັນເຮົາເວົ້າຫຼິ້ນແລ້ວເອົາອີ່ຫຼີແລ້ວ. ຄືກະເມື່ອກ່ອນກໍລົມກັບລາວເນາະ. ແມ່ນ. ລາວເປັນແບບນີ້ມານີ້ດົນປານໃດແລ້ວສາວ? ຕອນລົມກັນແລກໆ ລາວບໍ່ໄດ້ເປັນແບບນີ້ໃດ໋ ຄັນວ່າມີບັນຫາມີຫຍັງລາວກໍບອກເຮົາ ເຮົາກໍບໍ່ຮູ້ວ່າເປັນຫຍັງ ລົມກັນໄປດົນໆ ແບບວ່າຄືປ່ຽນໄປແບບນີ້. ລົມກັບລາວດົນເຕີບໄດ້ ເກືອບຊິຮອດປີແລ້ວນີ້ນະ ລົມກັບລາວນະ. ລາວງຽບໄປດົນປານໃດກ່ອນຊິອອກມາຖ່າຍຄລິບອີກມື້ນີ້? ກໍບໍ່ດົນ ແຕ່ວ່າລາວເປັນແບບນີ້ຕະຫຼອດນະ ເຮົາໃຈຖອດແລ້ວຫັ້ນນະ. ອໍ ປະມານນະ. ກໍຄືຮັບຈຸດນີ້ບໍ່ໄດ້ເນາະ. ແມ່ນ. ຫຼາຍທີຫຼາຍເທື່ອ. ໂອ້ ຄືເພິ່ນເປັນຄົນລາວ ຫຼືເປັນຄົນໄທບັດນະ? ເປັນຄົນໄທ. ເປັນຄົນໄທ. ເຄີຍລົມ ຄືວ່າ ຫຼືວ່າເຄີຍຄົບກັບໜຸ່ມໄທມາໄວ້ກ່ອນເນາະ. ແມ່ນ. ກໍຄືຄົນນີ້ ແຕ່ວ່າເພິ່ນງຽບຫາຍໄປ ແບບຢາກໄປ ຢາກໄປ ຢາກມາແລ້ວກໍມາເນາະ. ແມ່ນ. ກໍຄືມື້ນີ້ຈັ່ງໃດ ມາເປີດໃຈ ເປີດໃຈໃໝ່ ເປີດໃຈໃໝ່ເນາະ. ໂດຍ. ໂອ້ ກ່ອນຊິເປີດໃຈໃໝ່ ຢາກຖາມກັບຄົນເກົ່າກ່ອນ ຖ້າວ່າກັບມານີ້ເອົາ ຊຸດນີ້ຮູ້ສຶກວ່າບໍ່ໄຫວແລ້ວ ນີ້ບໍ່ເອົາແລ້ວ. ຄືຕັດຂາດບໍ່ບັດນີ້? ແມ່ນ ຕັດຂາດແລ້ວ. ເຮົາເຮັດແບບ ເຮົາຄືເຮັດອໍແອກັບລາວຫັ້ນນະ ບໍ່ເອົາຈິງເອົາຈັງກັບລາວຈັກເທື່ອ ມີແຕ່ວ່າ ເອີ ເທື່ອສຸດທ້າຍ ເທື່ອສຸດທ້າຍໄປແລ້ວ ລາວກັບມາ ເຮົາກໍໃຈອ່ອນ ລົມລາວຄືເກົ່າ. ບັດຊຸດນີ້ບໍ່ເອົາແລ້ວ ກໍຄືບໍ່ເອົາອີ່ຫຼີ ຕາມໃຈຕົວເອງຄັກແຫຼະ. ແມ່ນ ເຮົາກໍເມື່ອຍກັບແບບວ່າ ເອີ ຄົນກໍບໍ່ແມ່ນເດັກນ້ອຍຫັ້ນນະ ລົມກັນຫັ້ນນະ ແລ້ວຊິໃຫ້ເວົ້າເລື່ອງຊ້ຳໆຊາກໆ ຢູ່ຫັ້ນໃຜຊິຢາກເວົ້າເນາະ. ເຮົາກໍ ເອີ ພໍແຫຼະ. ເພາະວ່າຍັງຖາມເຜື່ອວ່າ ເຜື່ອແບບຄົນໃໝ່ຊິເຂົ້າມາລົມເນາະ ເພິ່ນຢ້ານແບບວ່າ ແບບສົມມຸດວ່າຄົນເກົ່າກັບມາແລ້ວ ຢ້ານທາງເຈົ້ານີ້ກັບໄປຫາເພິ່ນອີກຫັ້ນນະ. ບໍ່ກັບແລ້ວ ຄືຕັດຂາດເນາະ. ໂດຍ ຕັດຂາດ ເປີດໂອກາດໃຫ້ຄົນໃໝ່ເນາະ. ແມ່ນ. ຄືສາວມີນາອາຍຸຈັກປີ ສາວມີນາ? 22 ປີ. ອາຍຸ 22 ປີເນາະ. ໂດຍ. ເຄີຍຜ່ານການແຕ່ງງານມາຈັກເທື່ອ? ບໍ່ເຄີຍແຕ່ງງານ. ບໍ່ເຄີຍແຕ່ງງານ ບໍ່ເຄີຍມີສາມີເນາະ. ໂດຍ. ມື້ນີ້ຄືອອກມາເປີດໃຈຢ່າງເປັນທາງການອີກມື້ນີ້ເນາະ. ແມ່ນ. ແລະໃນການເປີດໃຈໃນຮອບນີ້ນີ້ ຊິຈຳກັດອາຍຸໄວ້ເທົ່າໃດບາດນີ້? ປະມານ 50 ລົງມາ. ອາຍຸ 50 ລົງມາເນາະ. ໂດຍ. ຢາກຖາມແບບຕົວຢ່າງແບບວ່າ ແບບຄ່າວໆ ແບບວ່າສັກ 60 ຫຼືວ່າ 55 65 ນະ ຢາກລົມນະ ຊິໄດ້ບໍ່? ກໍຕ້ອງລອງລົມກັນເບິ່ງກ່ອນວ່າ ເພິ່ນກໍອາຍຸຫຼາຍປານນັ້ນຫັ້ນນະ. ມັນຫ່າງກັນໂພດສຳລັບເຮົາຫັ້ນນະ. ໂດຍ. ເຮົາຫາກໍ 20 ປາຍປີ. ອໍ ແຕ່ເພິ່ນບັດວ່າອາຍຸສ່ຳນັ້ນແລ້ວຫັ້ນນະ ເບິ່ງມັນກໍຄືຊິເປັນໄປໄດ້ຍາກ. ແຕ່ວ່າຖ້າວ່າເພິ່ນຢາກລອງລົມກໍໄດ້ເນາະ. ໂດຍ. ລອງລົມເບິ່ງໄດ້ ບາງທີເພິ່ນອາຍຸ 65 ຫຼື 60 ເພິ່ນກໍ ຖ້າເພິ່ນຍັງ ຮ່າງກາຍຍັງແຂງແຮງເນາະ. ແມ່ນ ຍັງແຂງແຮງ ຍັງແບບຫັ້ນນະ ກໍລອງລົມລອງເບິ່ງ. ໂດຍ ໂດຍ ກໍຖືວ່າຍັງມີລຸ້ນ ຍັງມີໂອກາດຢູ່ເນາະ. ແມ່ນ. ຈະຂຶ້ນຢູ່ກັບວ່າສຸຂະພາບຂອງເພິ່ນເນາະ. ໂດຍ. ໂດຍ ຄືມາເປີດໃຈໃນຮອບນີ້ຈັ່ງໃດ ຊິພ້ອມສະຫຼະໂສດບໍ່? ສະຫຼະໂສດແຫຼະ. ເວົ້າເລື່ອງຄວາມສະຫຼະໂສດໃນໄວ 22 ປີ ຖ້າວ່າລົມແລ້ວຕ່າງຄົນຕ່າງມັກກັນ ແລ້ວເພິ່ນຊິມາໝັ້ນມາຂໍໃນໄວ 22 ປີນີ້ ພ້ອມບໍ່? ພ້ອມ. ເພາະວ່າລົມກັບຜູ້ກ່ອນຫັ້ນກໍເວົ້າກັນໄວ້ແລ້ວຫັ້ນນະ ເວົ້າກັນເລື່ອງອັນນີ້ແຫຼະ ເລື່ອງແຕ່ງເລື່ອງຂໍ ເລື່ອງຊິມາໝັ້ນມາຂໍແມ່ນບໍ່? ແມ່ນ. ໂອ້ ໄດ້ຄຸຍກັນຕົກລົງກັນຮຽບຮ້ອຍເນາະ. ແມ່ນ ຈົນ ກໍຄືເຮົາເວົ້າຫັ້ນແຫຼະ ຈົນໄດ້ເວົ້າກັນກັບພໍ່ກັບແມ່ເຮົາແລ້ວ ຈົນອ້າຍເອື້ອຍນ້ອງເຮົາກໍຮັບຮູ້ເບິດທຸກຄົນຫັ້ນນະ. ໂດຍ. ຈົນບາງເທື່ອພໍ່ແມ່ເຮົາກໍຈົນຖາມ ເອົ້າ ຄືແບບຜິດກັນດຸແທ້ ຄືເປັນແບບນີ້ດຸແທ້ ແບບຢູ່ນຳກັນໄປຊິຢູ່ລອດບໍ່ ແມ່ເຮົາກໍຈົນຖາມ ເພາະວ່າຜິດກັນແຕ່ລະເທື່ອ ຄົນໃນເຮືອນກໍຕ້ອງຮູ້ຢູ່ແລ້ວຫັ້ນນະ. ຈະໄດ້ຮູ້ວ່າ ເວົ້າງ່າຍ ຖ້າຮູ້ແລ້ວກໍຊິໄດ້ປຶກສາຫາລືກັນເນາະ. ແມ່ນ. ຜູ້ຊາຍຄົນນີ້ເປັນແນວນີ້ ໃດພໍ່ແມ່ຊິເຫັນດີນຳບໍ່ຫັ້ນແຫຼະ. ເອື້ອຍເຮົານະກໍບອກໄດ້ວ່າລອງລົມກັບລາວດີໆເບິ່ງດູ ລອງແບບວ່າຖາມລາວເບິ່ງດູວ່າລາວຊິປ່ຽນໄດ້ບໍ່ ເຮົາຖາມລາວຕະຫຼອດໄດ້ວ່າ ອ້າຍຊິປ່ຽນໄດ້ແທ້ບໍ່ ປ່ຽນໄດ້ ປ່ຽນໄດ້ ອ້າຍບໍ່ເຮັດອີກແລ້ວ ລາວກໍເຮັດຄືເກົ່າ. ວ່າແລ້ວມັນກໍເປັນແຄ່ລົມປາກເນາະ. ແມ່ນ. ການລົມປ່ຽນ ໂດຍ ກໍຖືວ່າເລື່ອງອາຍຸໜຸ່ມໆເນາະ ຜູ້ເປີດໃຈສຳລັບຜູ້ໃໝ່ ແລະເລື່ອງອາຍຸທຸກຄົນເນາະ ເພິ່ນກໍຈຳກັດໄວ້ແລ້ວ ແລະຢ່າງເຊັ່ນ ພໍ່ຮ້າງພໍ່ໝ້າຍເດສາ ຊິລົມໄດ້ບໍ່? ລົມໄດ້. ລົມໄດ້. ໂດຍ. ເອົາເປັນສາມີໄດ້ບໍ່? ໄດ້ ຖ້າເພິ່ນຂາດ ແບບປະຂາດກັບເມຍເພິ່ນແລ້ວຫັ້ນນະ. ແບບໃຫ້ຂາດໃຫ້ຮ້າງກັນອີ່ຫຼີເນາະ. ແມ່ນ. ກໍຄືກໍລົມໄດ້. ໂດຍ. ໂດຍ ຄືທາງສາວມີນານີ້ເປັນຄົນຫຸ່ນນ້ອຍເນາະ ຕົວນ້ອຍ ເປັນຄົນຜິວຂາວ ແລະສະເປັກເດສາ ສະເປັກໜຸ່ມໆເດສາ ມັກແບບໃດ? ແບບໃດກໍໄດ້ ແບບວ່າຫຼັກໆກໍເນັ້ນນິໄສຫັ້ນແຫຼະ. ໂອ້ ເລື່ອງແບບວ່າໜ້າຕາ ສ່ວນສູງ ສູງກໍໃຫ້ສູງກວ່າເຮົາຈັກໜ້ອຍໜຶ່ງ. ເຮົາຫັ້ນສູງ 150 ປາຍ. 50 ປາຍ ຢ່າງໜ້ອຍກໍສູງເຖິງ 60 ຊະເນາະ. ແມ່ນ. 65 ຫຼືວ່າ 70 ຂຶ້ນໄປແບບນີ້ຫັ້ນນະ. ໂດຍ ໂດຍ ຄົນສູງກວ່າ ຖ້າສູງປະມານກັນເດສາ? ມັນບໍ່ຄືເວລາຍ່າງໄປນຳກັນ. ກໍຄືອັນນີ້ມັນບໍ່ຕ້ອງສະເປັກເລີຍ. ແມ່ນ ເຮົາເອງກໍບໍ່ມັກຄົນອັນນັ້ນປານໃດ. ໂດຍ ຢ່າງໜ້ອຍໆກໍສູງກວ່າເຮົາຊະ. ແນ່ນອນ ເຮົາກໍຕ້ອງໄດ້ເວົ້າອອກມາວ່າເຮົາມັກຄົນສູງສ່ຳໃດ ເທົ່ານັ້ນເທົ່ານີ້ເນາະ. ໂດຍ. ໂດຍ ໂດຍ ກໍຄືວ່າມັກຄົນສູງກວ່າ ເລື່ອງສະເປັກຫຍັງບໍ່ມີເນາະ. ແຕ່ຄືວ່າແບບມັກຈິດໃຈນີ້ໄດ້ ມັກຄົນຈິດໃຈແບບໃດຊະ? ມັກຄົນແບບວ່ານິໄສຜູ້ໃຫຍ່ຫັ້ນນະ ເວົ້າແລ້ວຄັນຮູ້ສຶກວ່າບໍ່ໝັ້ນໃຈແລ້ວບໍ່ຕ້ອງເວົ້າ ເຮົາເປັນຄົນແບບນີ້ຫັ້ນນະ. ໂດຍ. ຄັນເວົ້າແລ້ວມື້ນັ້ນມື້ນີ້ ມື້ນີ້ມື້ນັ້ນ ແບບເລື່ອນໄປເລື້ອຍໆ ເລື້ອຍໆ ແບບນີ້ຫັ້ນນະ ເວົ້າບໍ່ເປັນເວົ້າຫັ້ນນະ ເຮົາບໍ່ມັກແບບນີ້ນະ. ແບບວ່າຕົວະໄປໜ້າເລື້ອຍໆເນາະ. ແມ່ນ ຕົວະໄປໜ້າເລື້ອຍໆ ຄັນກະວ່າຕົວເອງຊິເຮັດບໍ່ໄດ້ແບບນີ້ແບບນີ້ຫັ້ນນະ ບໍ່ຕ້ອງເວົ້າ. ເວົ້າແລ້ວເຮັດບໍ່ໄດ້ຫັ້ນ ບໍ່ເວົ້າດີກວ່າ. ກັບຜູ້ຮັບຟັງ ຜູ້ລໍຖ້າ ເວົ້າງ່າຍກັນເນາະ. ແມ່ນ. ມັນຊິເຮັດໃຫ້ເຮົາເສຍຄວາມຮູ້ສຶກເນາະ. ແມ່ນ. ຄືມີຄວາມຕັ້ງໃຈໄວ້ຢູ່ແລ້ວເນາະ. ແມ່ນ. ໂດຍ ໂດຍ ທຸກຄົນ ກໍຄືນີ້ຄືແບບອະໄລ ແບບຢາກເຈີຜູ້ຊາຍທີ່ແບບວ່າເວົ້າໄດ້ຕ້ອງເຮັດໄດ້ເນາະ. ແມ່ນ. ເວົ້າຄຳໃດໃຫ້ໄດ້ຄຳນັ້ນ ແຕ່ຖ້າວ່າເວົ້າແລ້ວບໍ່ໄດ້ ແຕ່ວ່າມີເຫດຈຳເປັນກໍຈັ່ງວ່າກັນໂຕນີ້ເນາະ. ແມ່ນ ບໍ່ແມ່ນວ່າຕົວະໄປໜ້າຢູ່ເລື້ອຍໆຫັ້ນນະ. ໂດຍ ໂດຍ ກໍຖືວ່າໃນມື້ນີ້ກໍແບບວ່າ ຖືວ່າປີນີ້ກໍພວກສະຫຼະໂສດເນາະ. ແມ່ນ. ຖ້າບາງຄົນແບບເຫັນແຕ່ເຈົ້າຢູ່ໃນຄລິບຈັ່ງຊີ້ນະ ແຕ່ເພິ່ນຢາກມາຫາຢູ່ເຮືອນຢູ່ຊານ ມາເບິ່ງຕົວຈິງກ່ອນເນາະ ເປັນຄົນຜິວຂາວຕົວນ້ອຍຄືໃນຄລິບ ຄືໃນຮູບແທ້ບໍ່ ຊີ້ນະ ໃຫ້ມາ ໂດຍ ມາໄດ້ ມາໄດ້ເນາະ. ໂດຍ. ແຕ່ກ່ອນຊິມານີ້ຈັ່ງໃດ ຕ້ອງຮູ້ຈັກກັນກ່ອນບໍ່? ແມ່ນ ກໍຕ້ອງລົມ ຕ້ອງອີ່ຫຍັງກັນກ່ອນ ຄັນບໍ່ແມ່ນວ່າບໍ່ມີສະຖານະແລ້ວມາບໍ່ໄດ້ຫັ້ນນະ ລົມກັນເປັນອ້າຍເປັນນ້ອງ ຢາກມາຫຼິ້ນມາຫົວຫຍັງກໍມາໄດ້. ຄັນວ່າເພິ່ນຢາກມາຫັ້ນນະ ແຕ່ວ່າຂໍໃຫ້ຮູ້ຈັກກັນກ່ອນເນາະ. ແມ່ນ ບໍ່ແມ່ນວ່າຢາກທັນມາແລ້ວກໍມາເລີຍຫັ້ນນະ. ໂດຍ ນັ້ນທຸກຄົນ ໃຫ້ຮູ້ຈັກກັນກ່ອນ ລົມກັນເລັກໆນ້ອຍໆກ່ອນເນາະ. ແມ່ນ. ຈັ່ງວ່າຢາກມາຫຼິ້ນມາຢ້ຽມມາຢາມກໍມາໄດ້. ໂດຍ. ຫຼືວ່າຢາກລົມມາຊູມເປັນແຟນຫຍັງ ກໍເບິ່ງຕົວຈິງກ່ອນກໍມາເນາະ. ໂດຍ. ກໍພໍດີກໍຊິໄດ້ເບິ່ງ ຕ່າງຄົນຕ່າງເບິ່ງກັນເນາະ. ແມ່ນ. ແລ້ວສຳລັບເລື່ອງສະຫຼະໂສດນະ ຖ້າວ່າໄດ້ຄົບຫາກັບໃຜສັກຄົນເນາະ ແບບສຶກສາກັນດົນບໍ່ຊະ? ມັນກໍຂຶ້ນຢູ່ແຕ່ອັນແຕ່ລະຄົນຫັ້ນນະ ຢ່າງເຮົາຫັ້ນຕັ້ງເປົ້າໄວ້ວ່າປະມານ 4-5 ເດືອນ ຄັນສົມມຸດວ່າເພິ່ນຢາກແຕ່ງ ຢາກມາແຕ່ງມາຂໍຫັ້ນນະ ກໍມາໄດ້. ແຕ່ວ່າສ່ວນຫຼາຍຫັ້ນນະ ທີ່ລົມຜ່ານມາຫັ້ນນະ ກໍມີແຕ່ແບບຄົນຄາ ມີແຕ່ທາງເພິ່ນຄາ ແບບວ່າມາບໍ່ໄດ້ຫຍັງແບບນີ້ຫັ້ນນະ. ໂອ້ ແມ່ນ ບໍ່ແມ່ນວ່າທາງເຮົາຄາເດ້. ໂດຍ ຄືທາງນີ້ມີຄວາມພ້ອມສະເໝີເນາະ. ແມ່ນ ແຕ່ຢ່າງໜ້ອຍໆກໍໃຫ້ໄດ້ລົມກັນກ່ອນ. ກໍຄືລົມ ຄືວ່າໄດ້ລົມຮູ້ຈັກນິໄສກັນກ່ອນ ວ່າຜູ້ຊາຍຜູ້ນັ້ນເປັນຄົນແນວໃດເນາະ. ໂດຍ. ມີອາລົມແບບໃດ ອາລົມຮ້ອນບໍ່ ອາລົມເຢັນ ຫຼືວ່າເປັນຄົນໃຈເຢັນໃຈຮ້ອນຈັ່ງຊີ້ເນາະ. ແມ່ນ. ໂດຍ ຄືຮອບທີ່ແລ້ວຜິດຫວັງຈາກໜຸ່ມໄທ ຮອບນີ້ໄດ້ສາຊິເປີດໃຈຮັບໜຸ່ມໄທອີກບໍ່? ຄົນເຮົາມັນກໍບໍ່ຄືກັນເນາະ ແຕ່ລະຄົນນິໄສມັນກໍບໍ່ຄືກັນ. ໂດຍ. ກໍລົມໄດ້ຄືເກົ່າ ລົມໜຸ່ມໄທໄດ້ຄືເກົ່າ ເພາະວ່າທີ່ຜ່ານມາເປີດໃຈໃຫ້ກໍມີແຕ່ລົມຄົນໄທ ແຕ່ວ່າເພິ່ນໄປເຮັດວຽກຢູ່ນອກ ບາງຄົນກະ. ໂດຍ ຄືໜຸ່ມໄທ ໜຸ່ມລາວ ຫຼືວ່າໜຸ່ມເຮັດງານຢູ່ຕ່າງປະເທດກໍຄືໄດ້ເນາະ. ແມ່ນ. ໂອ້ ໂດຍ ອັນນີ້ທຸກຄົນເນາະ ກໍເຂົ້າມາລົມມາສຶກສາກັນເບິ່ງ ລົມກັນແລ້ວຖືກອົກຖືກໃຈ ຕ່າງວ່າຝ່າຍຍິງຝ່າຍຊາຍມີຄວາມພ້ອມເນາະ ກໍມາໝັ້ນມາສູ່ຂໍກັນໄດ້. ໂດຍ. ແລ້ວເລື່ອງສ້າງຄອບຄົວເດສາ ອະນາຄົດ ຖ້າວ່າໄດ້ສາມີຈັ່ງໃດ ຕ້ອງໄປຢູ່ນຳສາມີບໍ່? ຖ້າເປັນໄປໄດ້ກໍຢາກໃຫ້ເພິ່ນມາຢູ່ພີ້ ແຕ່ຖ້າວ່າເພິ່ນມີວຽກມີງານຢູ່ພຸ້ນຫັ້ນນະ ເຮົາກໍໄປຢູ່ນຳເພິ່ນຢູ່ພຸ້ນກໍໄດ້. ໂດຍ ເຮົາບໍ່ໄດ້ຄາອີ່ຫຍັງ ເພາະວ່າອ້າຍເອື້ອຍນ້ອງເຂົາກໍມີເຮືອນຢູ່ນີ້ຫັ້ນນະ ພໍ່ແມ່ກໍຢູ່ນຳເອື້ອຍ ມີຄົນເບິ່ງຢູ່. ໂດຍ ກໍຄືເບິ່ງຕາມຄວາມເປັນຈິງເນາະ. ແມ່ນ. ວ່າເຮົາຊິໄດ້ເນື້ອຄູ່ແບບໃດ ແບບຜູ້ຊາຍຢູ່ໄທບໍ່ ຢູ່ລາວ ຫຼືວ່າຢູ່ເມືອງນອກເນາະ. ແມ່ນ. ຖ້າສະດວກມາກໍມາ ສະດວກໄປກໍລົມກັນຕົວນີ້ເນາະ. ໂດຍ. ໂດຍ ແລ້ວໃນກໍລະນີແບບວ່າ ເວົ້າເລື່ອງກ່ຽວກັບສັງຄົມກັບຜູ້ຊາຍທີ່ທາງສາວມີນາບໍ່ຢາກໄດ້ ບໍ່ຢາກພໍ້ ມີບໍ່? ກໍມີແບບວ່າ ບໍ່ແມ່ນວ່າເຮົາຫ້າມບໍ່ໃຫ້ກິນເຫຼົ້າໄດ໋ ກິນໄດ້ ແຕ່ບໍ່ແມ່ນວ່າກິນຕະຫຼອດ ໄປຫຼິ້ນໄປທ່ຽວຕະຫຼອດ ຄືເຮົານະ ເຮົາເປັນຄົນບໍ່ມັກໄປຫຼິ້ນໄປທ່ຽວ ກໍບໍ່ແມ່ນວ່າບໍ່ໄປເລີຍ ດົນໆໄປເທື່ອໜຶ່ງ ຄືທຸກມື້ນີ້ຫັ້ນນະ ເຮົາລົມຜູ້ເກົ່າລາວຊິຮູ້ດີວ່າ ປົກກະຕິນະ ເຮົາບໍ່ໄດ້ຄ່ອຍໄປໃສ ເວລາເຮົາລົມນຳລາວ ບໍ່ເຄີຍວ່າຂໍລາວວ່າ ມື້ນີ້ເຮົາໄປຫຼິ້ນນຳໝູ່ນຳຫຍັງເດີ ບໍ່ໄດ້ຄ່ອຍໄປ ແບບດົນໆຈັ່ງໄປເທື່ອໜຶ່ງ ແຕ່ວ່າສົມມຸດວ່າຜູ້ບ່າວເຮົາເນາະ ຢາກໄປ ຄັນວ່າບໍ່ໄດ້ຢູ່ນຳກັນ ເພິ່ນເຮັດວຽກຢູ່ນອກບໍ່ ຫຼືຫຍັງ ໄປໄດ້ ແຕ່ຂໍໃຫ້ບອກ ບໍ່ແມ່ນວ່າຢາກໄປແລ້ວກໍໄປ ແບບວ່າຄັນຊິເປັນແນວນັ້ນ ຈັກຊິລົມກັນຫຍັງເນາະ ມີຫຍັງກໍບໍ່ບອກກັນຫັ້ນນະ. ເຂົາເລື່ອງການໄປທ່ຽວ ຢາກຖາມວ່າເດືອນໜຶ່ງນີ້ໃຫ້ໂອກາດລາວໄປທ່ຽວຈັກເທື່ອ? ຫ້າເທື່ອກໍໄດ້. ປະມານຫ້າເທື່ອເນາະ. ແມ່ນ. ບາງທີບາງຄົນຕິດຫຼິ້ນເນາະ. ແມ່ນ. ບາງທີຊິບາງມື້ສາມມື້ໄປ ບາງມື້ສາມມື້ໄປນະ ສ່ວນຫຼາຍ ມັນກໍເກີນໄປໂພດອັນນັ້ນ. ກໍຄືໃນຊ່ວງທີ່ວ່າລົມຄົບຫາກັນນີ້ ຢາກໄປທ່ຽວໄດ້ຢູ່ ແຕ່ວ່າເດືອນໜຶ່ງຢ່າງໜ້ອຍກໍຫ້າເທື່ອ ຫຼືວ່າຫຼຸດໄດ້ແຮ່ງດີເນາະ. ແມ່ນ. ອັນນີ້ວ່າເລື່ອງການໄປທ່ຽວເນາະ ເພາະວ່າມັນກະຕອນຄົບຫາໄປສູ່ເປັນແຟນ ເອີ້ນວ່າຍັງແບບຕ່າງຄົນຍັງມີຕ່າງແບບວ່າ ແບບລະແວງກັນເນາະ. ແມ່ນ. ຄືແບບເຮົາລົມກັນແລກໆເນາະ ເຮົາກໍຍັງບໍ່ຮູ້ວ່າເພິ່ນເປັນແນວໃດ ເປັນແນວໃດຫັ້ນນະ. ໂດຍ. ມັນກໍຕ້ອງລະແວງກັນຢູ່ແລ້ວ ຄັນແຮ່ງບໍ່ໄດ້ຢູ່ນຳກັນແຮ່ງກະເຕັກ. ຍິ່ງມັກແຮງ ຍິ່ງລະແວງຫຼາຍ. ແມ່ນ. ອັນນີ້ໄດ້ຄົນເຮົາເນາະທຸກຄົນ ມັກແຮງຫ່ວງຫຼາຍນີ້ແຮ່ງລະແວງ ແຮ່ງບໍ່ຢາກໄປໃສເນາະ. ແມ່ນ. ຊິໄປຫັ້ນໄປນີ້ກໍໃຫ້ໄປຢູ່ ແຕ່ວ່າໃຈນີ້ກັງວົນເດ້ ໃຈນີ້. ແມ່ນ. ເອົ້າ ໄປຫາ ໄປຫາຜູ້ສາວ ແຕ່ເຮົາກໍບໍ່ໄດ້ ເຮົາບໍ່ໄດ້ຈຸກຈິກຈູ້ຈີ້ປານນັ້ນໃດ໋ເຮົານະ. ຂໍແຕ່ບອກວ່າ ຂ້ອຍໄປຫຼິ້ນນຳໝູ່ເດີ ໄປຫັ້ນໄປນີ້ນຳໝູ່ ບອກແລ້ວກໍແລ້ວ ບໍ່ໄດ້ໃຫ້ຖ່າຍວິດີໂອ ຫຼືວ່າອັນນັ້ນອັນນີ້ມາ. ໂດຍ. ຄັນວ່າເພິ່ນອັນນັ້ນ ເອົາງ່າຍໆ ຄືເພື່ອຄວາມສະບາຍໃຈ ຂໍແຄ່ບອກເນາະ. ແມ່ນ. ໄປຫັ້ນໄປນີ້ໄປໃສກໍແລ້ວແຕ່ ແຕ່ວ່າຕ້ອງບອກ. ແມ່ນ ຖ້າເພິ່ນຖ່າຍໃຫ້ເບິ່ງໄດ້ກໍດີ. ອຸ້ຍ ໂທລະສັບ ເພື່ອຄວາມອຸ່ນໃຈອີກ. ໂດຍ. ຖືວ່າອັນນີ້ເປັນເລື່ອງແບບວ່າຢູ່ໃນລະຫວ່າງເປັນຜູ້ບ່າວຜູ້ສາວກັນເນາະ ເອີ້ນວ່າແບ່ງແຍກເປັນຄວາມສ່ວນໂຕໃຫ້ກັນເນາະ. ໂດຍ. ເລື່ອງກິນເລື່ອງຫຼິ້ນເລື່ອງທ່ຽວກໍໄດ້ຢູ່ ແຕ່ກໍດົນໆເທື່ອ ຄືເພິ່ນວ່າຫັ້ນແຫຼະທຸກຄົນເນາະ. ແມ່ນ ກໍເຂົ້າໃຈໃນສ່ວນນີ້ຄືກັນ. ຄືທາງຝ່າຍຊາຍກໍ ຖ້າວ່າທາງສາວມີນາໄປຫຼິ້ນດຸ ເພິ່ນກໍຄືຊິບໍ່ພໍໃຈຄືກັນແຫຼະເນາະ. ແມ່ນ. ໂດຍ ຈັ່ງໃດຊັ້ນນ້ອງຫຼ້າ ປີນີ້ເປັນແນວໃດ? ພໍ່ແມ່ສຸຂະພາບແຂງແຮງບໍ່? ໂດຍ ເພິ່ນກໍສຸຂະພາບແຂງແຮງດີ ບໍ່ໄດ້ມີແບບ ບໍ່ໄດ້ເຈັບບໍ່ໄດ້ໄຂ້ຫຍັງ. ໂດຍ ກໍຖືວ່າທັງພໍ່ທັງແມ່ຢູ່ດີມີແຮງເບິດເນາະ. ໂດຍ. ໂດຍ ຄືແບບນ້ອງມີນາອອກມາເປີດໃຈໃນຮອບນີ້ ກະໃນການໂອ້ລົມກັນນີ້ສະດວກຕະຫຼອດບໍ່? ແມ່ນ ເພາະວ່າຊ່ວງນີ້ເຮົາກໍຍັງບໍ່ໄດ້ໄປໃສ ບໍ່ໄດ້ເຮັດງານຫັ້ນນະ. ໂທມາໄດ້ ແຕ່ວ່າກາງຄືນນີ້ມັນບໍ່ຢາກມີສັນຍານປານໃດດຽວນີ້ນະ ແຖວເຮືອນ. ຄັນເດິກໆຫັ້ນນະ ມັນກໍບໍ່ຄ່ອຍມີສັນຍານ. ຊ່ວງບໍ່? ມັນອາດຊິເປັນນຳຍາມຝົນແດ່ ກັບຫຼາຍຄົນໃນເຮືອນເຮົາວ່າໃຊ້ເບີອັນດຽວກັນ ຫຼັກດຽວກັນຫັ້ນນະ. ມັນເລີຍບໍ່ຄ່ອຍມີສັນຍານ. ອັນນີ້ເວົ້າເລື່ອງການສະດວກໃນການໂທການແຊັດເນາະ. ແມ່ນ ບາງທີໂທມາອາດຈະຮັບຢູ່ ແຕ່ກະອາດຈະຄຸຍແບບບໍ່ຮູ້ເລື່ອງເນາະ. ແມ່ນ ຄືກ່ຽວກັບສັນຍານນັ້ນ ຄົນນີ້ບອກໄວ້ລ່ວງໜ້າກ່ອນເນາະ. ໂດຍ ຊິວ່າ ໂອ້ຍ ໂທມາກະຄຸຍເນາະ ບໍ່ຮັບບໍ່ເວົ້າຫຍັງ ເພາະວ່າ ບາງຄົນນະໂທມາແລ້ວວ່າເຮົາຫັ້ນຂີ້ຄຸຍ ບໍ່ຢາກຮັບ ບໍ່ອີ່ຫຍັງ ມັນບໍ່ແມ່ນ. ຄືເຮົາເປີດໃຈຊຸດນັ້ນແມ່ນບໍ່? ເຮົາເປີດໃຈແລ້ວບັດນີ້ນະ ຄືແບບເຂົາມາລົມເລ່ນໆຫັ້ນນະ. ລົມຈັກລົມແນວໃດ ມາຫຍອກມາແຫຍກ ເຮົາກໍເລີຍວ່າ ເຮົາກໍເລີຍຕັດບໍ່ລົມເລີຍ. ແລ້ວບາງຄົນນະ ເຂົາເວົ້າໃສ່ເຮົາວ່າ ເຈົ້າກັບໄປລົມນຳຄົນເກົ່າແລ້ວ ເຈົ້າບໍ່ຢາກລົມບໍ່ ອີ່ຫຍັງປະມານນີ້ຫັ້ນນະ. ບໍ່ແມ່ນວ່າເຮົາເປີດໃຈແລ້ວມັນລົມໄປເບິດ ລົມໄປມົ້ວ ເຮົາກໍເບິ່ງຄົນວ່າ ນິໄສເຂົ້າກັບເຮົາບໍ່ ລົມກັນແລ້ວ ລົມກັນມັນຊິໄປນຳກັນໄດ້ບໍ່ຫັ້ນນະ. ບາງຄົນນະລົມໄປກໍ ໂອ້ ຮູ້ແລ້ວວ່າຄືຊິນິໄສບໍ່ເຂົ້າກັນ ເຮົາເປັນຄົນໃຈຮ້ອນຫັ້ນນະ. ແລ້ວບໍ່ມັກຄົນເວົ້າເລ່ນໆ ຫົວໆ ເວົ້າມາຫຍອກມາແຫຍກຫັ້ນນະ. ຄັນລົມນັ້ນນະ ເຮົາບໍ່ລົມເລີຍ. ເວົ້າພາສາບ້ານເຮົາບໍ່ມັກຄົນອ້ອແອ້ເນາະ. ແມ່ນ ແລ້ວກໍມີບາງຄົນຫັ້ນນະ ຄືເຮົາເວົ້າວ່າເຮົາສາມາດລົມໄດ້ຕະຫຼອດຫັ້ນນະ ກໍໂທເບິດມື້ເບິດເວັນ ໂທຢູ່ຫັ້ນ ໃຫ້ໄປໃສກໍໃຫ້ໂທຫາ ແບບມັນກໍອຶດອັດເລີຍເນາະຄົນ. ບາງທີຄຳວ່າຕະຫຼອດນະ ຄົນເຮົາມັນກໍຄິດຈະບໍ່ຄືກັນເນາະ. ແມ່ນ ຄຳວ່າຕະຫຼອດຄົນເຮົານີ້ ບາງຄົນນະໂທເບິດມື້ເບິດເວັນ ຢາກເບິ່ງໜ້າແດ່ ຢາກອັນນັ້ນອັນນີ້ແຫຼະ. ໂທໄດ້ ແຕ່ກໍເທື່ອໜຶ່ງເຮົາລົມໂທລະສັບນະໄປ 2-3 ຊົ່ວໂມງ ເຮົາກໍລົມໄດ້ ເຂົາບໍ່ມີວຽກໄປຫັ້ນໄປນີ້ຫັ້ນນະ. ແຕ່ບໍ່ແມ່ນວ່າໂທຍາວຕະຫຼອດເບິດມື້ເລີຍ ມັນກໍເກີນໄປ ໂພດ. ບໍ່ປ່ອຍໂອກາດໃຫ້ເຮົາເລີຍເນາະ. ແມ່ນ. ໂອ້ ແບບນີ້ກໍເຄີຍມີ ເຄີຍເຈີເນາະ. ມີ. ແລ້ວບັດນີ້ບັດພໍເຮົາວ່າ ເຈົ້າຄືໂທມາດຸແທ້ ໃຊ່ຄືວ່າລົມໄດ້ເບິດມື້ເບິດເວັນ ແລ້ວກໍວ່າຊີ້ນະ ເຮົາກໍງົງນຳຄົນນະ ແບບນີ້ຫັ້ນນະ. ອັນນີ້ເຂົາເວົ້າຕະຫຼອດ ກໍຄືແບບຊ່ວງນີ້ບໍ່ຄ່ອຍມີງານ ຫຼືວ່າບໍ່ໄດ້ໄປເຮັດງານ ແມ່ນ ບໍ່ໄດ້ເປັນລົມແບບເປັນເວລາເວລາເນາະ. ແມ່ນ. ຄືເຮົາຢູ່ເຮືອນ ແບບເອົາງ່າຍໆ ກະຖ້າໂທມາ ບາງທີເຮົາອາດຈະໜຶ້ງເຂົ້າບໍ່ ລ້າງຖ້ວຍໃຫ້ຢູ່ເຮັດກິນບໍ່ ບາງທີເນາະ ມັນກະອັນຈົນນັ້ນມັນກະບໍ່ສະດວກຫັ້ນນະ. ແມ່ນ ແມ່ນວ່າຊິມານັ່ງເປີດໃຈປຸບມານັ່ງຖ້າແຕ່ສຽງໂທລະສັບໂທເຂົ້າເນາະ ບາງຄົນຄິດແບບນັ້ນບໍ່ເນາະ. ໜ້າຈະແບບນັ້ນຕິວ່າ. ໂດຍ ກໍຢາກໃຫ້ເຂົ້າໃຈໃໝ່ເນາະ ໜຸ່ມໆເຮົາກໍໄດ້. ໂອ້ຍ ຢາງຂາດເລີຍລະເນາະ ເຮັດແນວໃດ? ມີບໍ່? ມີໜັງຢາງບໍ່? ອັນນັ້ນກ່ອນໄດ້ບໍ່? ເຮົາໄປເອົາຢາ. ໂດຍ ພັກໄປແປັບໜຶ່ງເນາະ. ກໍຖືວ່າເລື່ອງຜູ້ບ່າວກໍເປັນເອົາຕາມທີ່ເວົ້າມາແຫຼະເນາະ. ໂດຍ ສຳລັບຜູ້ໃດເບິ່ງຄລິບນີ້ແຕ່ຕົ້ນຈົນຈົບກໍຄືຊິເຂົ້າໃຈແລ້ວແຫຼະເນາະ. ແຕ່ບາງຄົນເນາະ ຢາກຖາມເບິ່ງວ່າ ບໍ່ຮູ້ວ່າຊິໄດ້ຄຳຕອບຫຼືບໍ່ໄດ້ເນາະ ການທີ່ວ່າພ້ອມສະຫຼະໂສດ ການທີ່ວ່າແບບມາໝັ້ນມາໝາຍມາຂໍນະ ສ່ວນຫຼາຍເຂົາຢາກຮູ້ແຕ່ເລື່ອງຄ່າສິນສອດເລື່ອງຫຼັກໆ. ກໍຕ້ອງແບບວ່າໃຫ້ຜູ້ໃຫຍ່ເຂົາລົມກັນອັນນັ້ນນະ ເຮົາບໍ່ ໃຫ້ພໍ່ກັບແມ່ເຮົາເວົ້າເອງ. ໂດຍ ໂດຍ ເຮົາບໍ່ຮູ້ວ່າເພິ່ນເອີ້ນເທົ່າໃດ ເຂົາກໍເວົ້າຕາມປະເພນີຫັ້ນແຫຼະ ລູກສາວຫຼ້າ ແຕ່ຖ້າເອີ້ນໄວ້ກ່ອນແລ້ວກໍຫຼຸດລົງໄດ້ຫັ້ນນະ. ໂດຍ ເອີ້ນວ່າເພື່ອຫຍັງຕໍ່ຂຶ້ນຕໍ່ລົງເນາະ ຖ້າບ້ານເຮົາຫັ້ນແຫຼະ. ແມ່ນ ໂອ້ ຄືທາງສາວມີນາເປັນລູກສາວຫຼ້າ. ແມ່ນ ລູກສາວຫຼ້າເນາະທຸກຄົນ. ລູກສາວຫຼ້າແບບນີ້ກະຄ່າດອງກະຊິ ຄືຊິເຕີບໆໜຶ່ງຈັກໜ້ອຍດອກ ແຕ່ເວົ້າບໍ່ໄດ້ນະທຸກຄົນ ເວົ້າເລື່ອງຄາລົມກັນເນາະ ເວົ້າເລື່ອງແບບໃຈຕົງກັນເນາະ. ແມ່ນ. ແລ້ວເມື່ອຫຍັງເຮົາກໍຖາມເພື່ອໄວ້ ເພາະວ່າສ່ວນຫຼາຍມີແຕ່ຢາກວ່າ ຄ່າດອງເທົ່າໃດ ຄ່າດອງຫຼາຍປານໃດ ສ່ວນຫຼາຍຈະນີ້ກໍບໍ່ຮູ້ເປັນເພາະຫຍັງເຂົາເຈົ້າຄືຢາກຮູ້ຄ່າດອງ. ເຂົາຖາມແບບນີ້ເລີຍບໍ? ແມ່ນ. ຄືເຮົາກໍຕອບບໍ່ໄດ້ ເລື່ອງນີ້ແນ່ນອນກໍຕ້ອງຖາມຜູ້ເປັນພໍ່ຜູ້ເປັນແມ່ເນາະ ຜູ້ເພິ່ນລ້ຽງເຮົາມາເນາະ. ແມ່ນ ມັນຊິຖືກຕ້ອງ ມີແຕ່ວ່າຖ້າຜູ້ໃດຢາກຮູ້ນີ້ກໍ ຖ້າວ່າມັກຈິງຫວັງແຕ່ງນີ້ ໂທສາຍໂດຍຕົງໂລດ ແລ້ວກໍຄຸຍກັບພໍ່ກັບແມ່ເນາະ. ແມ່ນ. ໂດຍ ກໍຖາມເບິ່ງນີ້ແຫຼະ ເພາະວ່າແບບ ຖ້າວ່າ ຖ້າລູກຊິເອົາ ມີຄູ່ມີຄີງ ກໍແມ່ຮ້ອງຄ່າດອງຊ່ຳນີ້ຫັ້ນນະ ແບບ ຢ່າແບບເວົ້າບອກໄວ້ກ່ອນຫັ້ນນະ. ໂດຍ. ໂດຍ ໂດຍ ແລ້ວຄືແບບນ້ອງຊິລົມກັນໄປດົນບໍ່ຊະນ້ອງລະ? ຢ່າງໜ້ອຍໆກໍປະມານ 4-5 ເດືອນ ໃຫ້ແບບວ່າຮູ້ຈັກໃຈຄໍກັນຫັ້ນນະ. ຄົນເຮົາກໍ ເພາະວ່າເຮົາເປີດໃຈນະ ເປີດໃຈນຳປະສົບການຫຼາຍ ແບບວ່າມັນມີຫຼາຍ ແຕ່ລະຄົນກໍແບບບໍ່ຄືກັນຫັ້ນນະ. ບາງຄົນນະລົມກັນໄປແລກໆ ກໍຄືວ່າດີ ແບບດີເບິດທຸກສິ່ງທຸກຢ່າງ ເຮົາກໍບໍ່ແມ່ນວ່າເວົ້າວ່າຕົວເອງດີ ໄປບໍ່ມີບ່ອນຕິດອກ. ໂດຍ ແຕ່ລະຄົນມັນກໍມີຂໍ້ເສຍຢູ່ແລ້ວ. ໂດຍ ແຕ່ວ່າຢ່າງໜ້ອຍໆ ເຮົາລົມກັນແບບນີ້ ເຮົາຊິໄດ້ຮູ້ວ່າ ເຮົາຮັບນິໄສຕົວນີ້ເຂົາໄດ້ບໍ່ ຮັບໄດ້ ໂດຍ ເຮົາກໍລົມຕໍ່ ຮັບບໍ່ໄດ້ກໍທາງໃຜທາງມັນແບບນີ້ນະ. ອັນນີ້ອີ່ຫຍັງມັນກໍບໍ່ແນ່ນອນ ກໍຄືເຮົາລົມກັບຄົນເກົ່າເຮົານີ້ແຫຼະ ກໍຈົນຊິເປັນປີແຫຼະ. ໂດຍ ເພາະວ່າເຮົາລົມ ເຮົາເປີດໃຈສຸດນະ ວິດວັນເກີດເຮົາມາໜ້ອຍໜຶ່ງ ອັນນີ້ເຮົາຍັງບໍ່ຮອດ ເດືອນໜ້າວັນເກີດເຮົາ. ໂອ້ ເດືອນໜ້າ. ແມ່ນ ເພາະວັນເກີດນີ້ຈັ່ງໃດ 22 ຫຼື 23? ເຕັມ 22. ເຕັມ 22 ເນາະ. ໂດຍ ໂອ້ ເດືອນໜ້າ ວັນທີເທົ່າໃດ? ວັນທີ 14. ວັນທີ 14 ເນາະ. ໂດຍ ໂອ້ ວັນທີ 14 ຖືກວັນຫຍັງ? ວັນທີ 14. ໂດຍ ເດືອນໜ້າວັນທີ 14 ເນາະ ກໍຄືວັນເກີດ ກໍຄືອາຍຸແບບວ່າຄົບຮອບ 22 ປີເນາະ. ໂດຍ ທຸກໆປີກໍໄດ້ຈັດວັນເກີດໃຫ້ຕົວເອງບໍ່? ກໍບໍ່ໄດ້ຈັດ ມີແຕ່ກິນໃນເຮືອນຊື່ໆ ຄອບຄົວບໍ່? ແມ່ນ. ອໍ ເຮັດຊີ້ນດາດອີ່ຫຍັງກິນແບບນີ້ຫັ້ນ ແຕ່ລະປີຍັງບໍ່ໄດ້ຈັດໃຫຍ່ຫຍັງ. ຕັ້ງແຕ່ເປີດໃຈມານີ້ ເຄີຍລົມຜູ້ບ່າວຮອດວັນເກີດເຈົ້າຂອງບໍ່? ບໍ່ຮອດຈັກຄົນ ບໍ່ຮອດຈັກຄົນ. ແບບວ່າ ຈັກມັນເປັນອີ່ຫຍັງ ຄືແບບວ່າໃກ້ຊິຮອດວັນເກີດເຮົາແລ້ວ ມັນມັກມີແນວຊິແບບຜິດຖຽງກັນໂລດ. ມີແນວເປັນໄປໂລດ. ເຮົາກໍບໍ່ຮູ້ວ່າມັນເປັນອີ່ຫຍັງ ຄາດວ່າຊິບໍ່ແມ່ນຄູ່ຕົວເອງບໍ່? ເຮົາກໍບໍ່ຮູ້ ຖ້າຜູ້ໃດລົມຕັ້ງແຕ່ມື້ນີ້ຮອດວັນເກີດນີ້ ແລ້ວຊິແມ່ນເນື້ອຄູ່ກັນຊັ້ນເນາະ. ເພາະວ່າລົມຕັ້ງແຕ່ທີ່ຜ່ານມານີ້ບໍ່ເຄີຍຮອດວັນເກີດຈັກເທື່ອເນາະ. ໂດຍ ຊິຖາມວ່າໜຸ່ມໆເພິ່ນໄດ້ຈັດວັນເກີດໃຫ້ບໍ່ຈັ່ງຊີ້ນະ ຄືບໍ່ໄດ້ ຄືຊິບໍ່ໄດ້ຈັດເນາະ ວ່າງ່າຍໆເນາະ. ບໍ່ໄດ້ຈັດ ຕ້ອງໄດ້ຈັດເອງ ເຮັດເອງຫັ້ນແຫຼະ ເບິ່ງນີ້. ແມ່ນ ແຕ່ມາລຸ້ນກັນຮອບນີ້ເນາະ ວ່າເນື້ອຄູ່ນີ້ຊິມາກ່ອນວັນເກີດບໍ່ ຫຼືວ່າຊິມາຫຼັງວັນເກີດອີກບັດນີ້. ຂໍໃຫ້ເຈີແທ້ໆເຖາະ ແບບວ່າ ໂດຍ ບາງຄົນນະ ເຂົາອັນນັ້ນນະ ເຂົາແບບສົມຫວັງໄປເບິດຫັ້ນນະ ເຮົາກໍບໍ່ຮູ້ວ່າ ຫຼືວ່າຕົວເອງຂີ້ຮ້າຍແຮງບໍ່ ຫຼືວ່າເປັນແນວໃດ ຄືວ່າລົມໄປລົມມາແລ້ວເປັນແບບນີ້. ຫຼືວ່າຍັງບໍ່ຮອດ ຄາດຊິໄດ້ຜົວນຳເຂົາບໍ່ ຫຼືວ່າແນວໃດ ເຮົາກໍບໍ່ຮູ້. ຍັງບໍ່ຮອດຄິວ ບໍ່ໄດ້ກ່ຽວຄວາມງາມຄວາມຂີ້ຮ້າຍດອກເນາະ ມື້ນີ້ ຂໍແຕ່ເນື້ອຄູ່ ກະຂໍແຕ່ຄົນທີ່ເຂົ້າມາເປັນເນື້ອຄູ່ເຮົາກໍຄືແມ່ນໂລດ ຖ້າວ່າແມ່ນເນື້ອຄູ່ກໍລົມກັນສ່ຳໃດ ດົນສ່ຳໃດ ກໍສຸດທ້າຍກໍແມ່ນຕ້ອງມີເຫດໃຫ້ເລືອກ ເລື່ອງແບບວ່າໃຫ້ເຮົານີ້ຕ້ອງເລີກລາກັນຢູ່ແລ້ວ. ແມ່ນ. ອົດໃຈລໍ ສຳລັບຜູ້ທີ່ພ້ອມຈະສ້າງ ເຊື່ອວ່າຫຼາຍໆຄົນນີ້ກໍພ້ອມທີ່ຈະສ້າງ ຫຼືວ່າພ້ອມຊິລົມກັບນ້ອງມີນາແຫຼະເນາະ ແຕ່ວ່າຄືຊ່ວງນັ້ນເພິ່ນກໍຕິດກັບຄົນນັ້ນແຫຼະເນາະ. ແມ່ນ. ກໍຄືບັດນີ້ໝັ້ນໃຈ 100% ແມ່ນບໍ່? ໂດຍ. ບໍ່ຊິບໍ່ກັບໄປອີກ? ບໍ່ແຫຼະ. ໝັ້ນໃຈເນາະ? ໝັ້ນໃຈເລີຍ. ໜຸ່ມໆເພິ່ນກໍຊິໄດ້ສະບາຍໃຈ ເພິ່ນກໍຊິໄດ້ແບບຕັ້ງໜ້າຕັ້ງໃຈແບບວ່າເຂົ້າມາລົມກັບນ້ອງຫັ້ນແຫຼະ ວ່າງ່າຍກະ. ໂດຍ. ໂດຍ ທຸກຄົນເນາະ ມື້ນີ້ກໍຖືມາເປີດໃຈໃຫ້ທາງນ້ອງມີນາເນາະ ເພິ່ນອາຍຸ 22 ປີ ຍັງບໍ່ທັນເຄີຍສ້າງຄອບຄົວ ເຄີຍມີຊູ້ມີແຟນ ແຕ່ກໍບໍ່ສົມຫວັງເນາະ ຄືເພິ່ນນີ້ກໍມີຄວາມພ້ອມຕັ້ງຮັບສະເໝີໃນການສ້າງຄອບຄົວໃນປີນີ້ເນາະ. ໂດຍ. ຖ້າບໍ່ໄດ້ປີນີ້ກໍປີໜ້າພຸ້ນແຫຼະ ເພິ່ນຊິວ່າເນາະ ໂດຍທຸກຄົນ. ປີໜ້ານີ້ຄັນລົມກັນຄືຊິບໍ່ໄດ້ດອກຕິບໍ່ ຄືເຂົາວ່າມັນເປັນປີບໍ່ດີບໍ່? ມີແຕ່ລົມກັບວ່າຄົບກັນຊື່ໆແມ່ນບໍ່? ແມ່ນ. ເພາະວ່າກັບຄົນເກົ່າເຮົາກໍເບິ່ງຈົນເບິ່ງມື້ເບິ່ງຍາມແລ້ວຫັ້ນນະ. ໂອ້ ແຕ່ເຂົາວ່າປີໜ້ານີ້ແນວໃດກໍໃຫ້ມາສິ້ນປີນີ້ ຄັນວ່າມາໄດ້ຫັ້ນນະ. ເພາະປີໜ້າມັນເປັນປີເຕົ່າ ເຂົາບໍ່ໃຫ້ເອົາຜົວເອົາເມຍບໍ່? ໂອ້ ແຕ່ວ່າຄົບຫາກັນໄດ້ບໍ່? ໄດ້ ແຕ່ວ່າໝັ້ນ ຫຼືວ່າແຕ່ງຂໍກັນບໍ່ໄດ້. ແບບໝັ້ນແຕ່ງແບບໃຫ້ເປັນຜົວເປັນເມຍນີ້ບໍ່ໄດ້ເນາະ. ແມ່ນ. ຄິດເບິ່ງວ່າເຮົານັ້ນກັບລາວນັ້ນລົມກັນຈິງຈັງສ່ຳໃດ ຈົນຫາມື້ຫາຍາມເລີຍ. ໂອ້ ຈົນວ່າຜູ້ໃຫຍ່ກໍເວົ້າກັນແລ້ວບັດຫັ້ນນະ. ໂດຍ ໂດຍ. ໂດຍ. ຢ່າງໜ້ອຍກະໜຸ່ມໆຊິໄດ້ຮູ້ວ່າການມາເປີດໃຈນີ້ບໍ່ໄດ້ເປີດຫາຄົນໂລກລົມແບບທຳມະດາເນາະ. ແມ່ນ. ຄືເປີດໃຈພ້ອມທີ່ຈະສ້າງ ຖ້າວ່າພາສາບ້ານເຮົາກໍພ້ອມຢາກມີຜົວມີເມຍເນາະ. ແມ່ນ. ຈັ່ງໃດກໍລີບແຫຼະທຸກຄົນເນາະ ສຳລັບໃຫ້ທັນປີນີ້ຊະເນາະ. ສຳລັບຜູ້ທີ່ຈະສ້າງຄອບຄົວ ຍັງມີເວລາຢູ່. ອັນນີ້ຫາກະເດືອນຫຍັງເກາະ ເດືອນ 6 ບໍ? ຍັງມີເວລາຢູ່. ໂດຍ ໂດຍ ຕາມນັ້ນແຫຼະທຸກຄົນເນາະ ກໍຄືຈັ່ງໃດຂໍ້ມູນທາງຕິດຕໍ່ສະດວກທາງໃດແດ່? ທາງເບີ ກໍທາງ LINE. ເບີທາງ LINE ເນາະ. ໂດຍ. ເບີນີ້ເປັນ WhatsApp ແມ່ນບໍ່? ແມ່ນ. ໂອເຄ ທຸກຄົນ ຕາມນີ້ແຫຼະເນາະ ສະດວກທາງໃດກໍທາງນັ້ນ ສ່ວນວ່າທາງເຟສນີ້ກໍ ຖ້າບໍ່ໄດ້ມີເຟສ ໃຫ້ເປັນແຟນກັນກ່ອນ ໃຫ້ເປັນແຟນກັນກ່ອນ ຈັ່ງມາເປີດແບບ ເອີ້ນວ່າສາທາລະນະເນາະ. ແມ່ນ. ໂດຍ ໂດຍ ເອົາ ຕາມນັ້ນແຫຼະເນາະ ມື້ນີ້ກໍສ່ຳນີ້ກ່ອນ ມື້ໜ້າມາໃໝ່ຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ມື້ນີ້ຂໍໃຫ້ສົມຫວັງສົມຫວັງ ໃຫ້ເຈີເນື້ອຄູ່ໄວໆ ພາຍໃນປີນີ້. ໂດຍ ໂອເຄ ສະບາຍດີ. ສະບາຍດີ.